ເມື່ອລູກຄ້າສົ່ງມາບອກວ່າ ເກີບຂອງເຮົາຫັ້ນເອົາໄປປ່ຽນພື້ນກັບຮ້ານອື່ນລະ ແບບເຂົາແກະພື້ນເຮົາອອກລະ ເຂົາປ່ຽນບໍ່ໄດ້ຫັ້ນນະ ລະເຮົາເອົາກັບຄືນມາ ເຮົາວ່າຊິເອົາມາປ່ຽນນຳຮ້ານເຈົ້າ ສາມາດເຮັດໄດ້ຢູ່ບໍ່? ຂ້າພະເຈົ້າເລີຍຕອບວ່າ 950,000 ປ່ຽນໄດ້ ລູກຄ້າວ່າໂດຍປ່ຽນເລີຍເນາະ ລູກຄ້າກໍສົ່ງເກີບມາເນາະ. ສຳລັບຂ້າງນີ້ແມ່ນຊ່າງອື່ນເພິ່ນແກະພື້ນມາເນາະ ກໍງານປະມານນີ້ເລີຍເນາະ ສຳລັບຊ່າງອື່ນແກະມາເນາະ. ດຽວຂ້າງນີ້ຂ້າພະເຈົ້າຊິເປັນຄົນແກະເນາະ. ຫຼັງຈາກເກີບມາຮອດແລ້ວ ຂ້າພະເຈົ້າຊິແທກພື້ນໂຕຈິງເນາະ ແລ້ວກໍສັ່ງພື້ນເນາະ ໃຊ້ເວລາ 5 ຫາ 7 ມື້ເນາະ. ສຳລັບພື້ນຄູ່ນີ້ແມ່ນລູກຄ້າເປັນຄົນເລືອກເອງ ຂ້າພະເຈົ້າກໍສັ່ງມາໃຫ້ລູກຄ້າເນາະ. ນີ້ໃສ່ກະນຽນໆເລີຍເນາະ. ສຳລັບພື້ນລຸ້ນນີ້ເນາະ ເປັນພື້ນຕົງລຸ້ນຂອງ HV ສາມຄູ່ນີ້ແຫຼະເນາະ ແຕ່ວ່າມັນກະຊິມີຂອບທີ່ວ່າຕ່ຳກວ່າ ນ້ອຍກວ່າເນາະ. ນີ້ ຫຼັງຈາກນັ້ນກໍມາແກະອອກເນາະ ແກະພື້ນອອກເນາະ ຊິມີຄາບກາວ ແລ້ວກະໝຸ່ນອຸ້ຍປຸ້ຍແບບນີ້ແຫຼະເນາະ. ນີ້ ຕ້ອງໄດ້ໄປເຮັດໃໝ່ໝົດ ຈັດຊົງໃໝ່ໝົດ ຂັດຄາບກາວນີ້ ເຫັນບໍ່ ເປັນເກີ້ມໆ ເປັນໄຂ່ໆຢູ່ນີ້ເນາະ ຕິດກາວເລີຍບໍ່ຢູ່ເດີເນາະ. ເຮົາຕ້ອງໄປຂັດອະນາໄມດີໆເນາະ ມັນຈຶ່ງອັດພື້ນໄດ້ເນາະ. ນີ້ ຫຼັງຈາກນັ້ນກໍເອົາໄປອັດພື້ນໄວ້ 5 ມື້ຫາ 7 ມື້ ແລ້ວກໍເອົາມາຫຍິບດ້ວຍສາຍ PE ຄູ່ເນາະ ກໍຊິໄດ້ງານນຽນໆແບບນີ້ເລີຍເນາະ. ຊ່າງອື່ນເຮັດບໍ່ໄດ້ ດັອກເຕີສະຕັດເຮັດໄດ້ແນ່ນອນເນາະ. ຈົບຢູ່ທີ່ດັອກເຕີສະຕັດ. ຂ້າພະເຈົ້າບອກຫຼາຍເທື່ອແລ້ວເນາະວ່າ ງານປ່ຽນພື້ນມັນບໍ່ແມ່ນເຮັດກັນໄດ້ງ່າຍໆເນາະ ແຕ່ຂ້າພະເຈົ້າຂໍຍ້ອງນ້ຳໃຈຊ່າງຜູ້ທີ່ວ່າລາວເຮັດບໍ່ໄດ້ນີ້ເດີເນາະ. ລາວເຮັດບໍ່ໄດ້ ລາວກໍແຈ້ງລູກຄ້າວ່າເຮັດບໍ່ໄດ້ ປ່ຽນບໍ່ໄດ້ເນາະ. ລູກຄ້າກໍເລີຍວ່າທັກມາຫາດັອກເຕີສະຕັດເນາະ. ຂ້າພະເຈົ້າແຈ້ງແລ້ວວ່າງານປ່ຽນພື້ນມັນບໍ່ແມ່ນເຮັດກັນໄດ້ງ່າຍໆເນາະ ມັນມີຂັ້ນຕອນຫຍຸ້ງຍາກຫຼາຍຢ່າງ ບໍ່ວ່າຊິເປັນການອັດກາວເນາະ ການອັດພື້ນ ການຫຍິບພື້ນເນາະ ມັນມີຫຼາຍຂັ້ນຕອນເນາະ. ບໍ່ແມ່ນວ່າຊິປ່ຽນກັບຊ່າງໃດກໍໄດ້ເນາະ. ຖ້າວ່າບໍ່ຢາກເສຍເກີບ ແນະນຳທັກມາຫາດັອກເຕີສະຕັດເດີ. ຄົບຈົບຢູ່ທີ່ດັອກເຕີສະຕັດ.